ເຄ ສະບາຍດີເນາະ, ນີ້ເຮົາມາແນະນຳວິທີການເພີ່ມຂໍ້ມູນລົງໃນຕາລາງຂອງເຮົາ. ຄືຕອນນັ້ນເຮົາໄດ້ແນະນຳກ່ຽວກັບການເພີ່ມຂໍ້ມູນແລ້ວ, ຂໍ້ມູນທີ່ເພີ່ມເຂົ້າມາໃນຕາລາງມີຫຍັງແດ່? ກໍຊິມີພວກເທັກ ມີພວກນຳເບີ ມີພວກເດດ ພວກວັນທີ ເດືອນປີ ອີ່ຫຍັງກໍວ່າກັນໄປເນາະ. ນີ້ເຮົາຊິມາລອງແນະນຳການເພີ່ມ, ເພີ່ມກໍຄືກົດເມົາສ໌ມາໃສ່ Active Cell ທີ່ເຮົາເລືອກຕ້ອງການເພີ່ມ. ນີ້ກໍຄືຊີດຂອງເຮົາທີ່ເຮົາຕ້ອງການເພີ່ມ, ກໍເພີ່ມເຂົ້າໄປເລີຍ. ລອງເພີ່ມເປັນລັກສະນະຂອງຂໍ້ຄວາມເນາະ, ເປັນເທັກກໍຄື ລຳດັບ, ລອງພິມເບິ່ງ ລຳດັບ ກໍເພີ່ມເຂົ້າໄປເລີຍ. ກົດແທັບຢູ່ໃນຄີບອດ ມັນກໍຊິເລື່ອນມາທາງຂ້າງ ຫຼືວ່າກົດລູກສອນໄປມາກໍໄດ້. ແລ້ວກໍລຳດັບ ແລ້ວກໍລະຫັດ, ເຮົາລອງໃສ່ ອັນຍົກຕົວຢ່າງຊື່ ລະຫັດສິນຄ້າບໍ ແລ້ວກໍຊື່ສິນຄ້າ ຊື່ສິນຄ້າ ລາຄາ ກົດແທັບໄປເລື້ອຍໆ ຈຳນວນ ແລ້ວກໍວັນທີ ຈຳນວນຂາຍ ຍົກຕົວຢ່າງຄື ຈຳນວນຂາຍ ແລ້ວກໍຍອດຂາຍ. ຕໍ່ໄປ ຍອດຄົງເຫຼືອບາດນີ້. ຍອດຄົງເຫຼືອ ຍອດຄົງເຫຼືອ ເຮົາກໍຊິໄດ້ຂໍ້ຄວາມມາໃນລັກສະນະນີ້ ແລ້ວມັນຊິເປັນຕົວໜັງສືອັນທຳມະດາ ຄ່າປົກກະຕິມາ. ເຮົາສາມາດ Ctrl A ເພື່ອປ່ຽນໃຫ້ທຸກຊີດໃນຕາລາງ ທຸກຕາລາງໃນຊີດຂອງເຮົານີ້ເປັນຟອນທີ່ເຮົາຕ້ອງການ. ເຮົາກໍເລືອກ ເອົາມາເລືອກຟອນຕົວນີ້ ຫຼືວ່າກົດລູກສອນໃສ່ປຸ່ມຟອນນີ້ ແລ້ວພິມເຂົ້າໄປເລີຍກໍໄດ້ ພິມເປັນພາສາອັງກິດ ຫຼືວ່າຊິເລືອກເອົາເລີຍກໍໄດ້. ເຮົາຊິເລືອກເອົາເປັນຟອນເພັດສະດາດ ເຮົາຊິໄດ້ຕາມນີ້ ຂະໜາດ 11 12 ນີ້ຄືຂະໜາດຂອງ ເຮົາຈະເຫັນຢູ່ວ່າຕົວໜັງສືມັນຊ້ອນກັນ ເຮົາກໍສາມາດດຶງອອກໄດ້ ຄືຂະໜາດຕົວນີ້ ເຮົາຈະເຫັນເປັນຄວາມກວ້າງ ວິດ ເປັນພິກເຊວ ຈະບອກຢູ່ນີ້ ຕົວນີ້ ເຮົາກໍເລືອກຕາມ ຫຼືວ່າເຮົາເຫັນຕົວໜັງສືມັນກ່າຍອອກມາແນວນີ້ ຈຳນວນຍອດຂາຍ ດັບເບິນຄລິກໃສ່ຄໍລັມ ຫຼືວ່າແຖວຕົວນີ້ເລີຍ ມັນກໍຊິອອກມາຄວາມກວ້າງຕາມຂໍ້ຄວາມຂອງເຮົາທີ່ຢູ່ໃນ. ລອງດັບເບິນຄລິກໃສ່ ບໍ່ໄດ້ ດຶງອອກມາກໍໄດ້. ໂອເຄ ຕົວນີ້ດຶງອອກມາ. ບໍ່ຮູ້ວ່າເມົາສ໌ມັນເປັນຫຍັງ ມັນດັບເບິນຄລິກບໍ່ຄ່ອຍໄດ້. ປົກກະຕິເຮົາດຶງດັບເບິນຄລິກໃສ່ແລ້ວມັນຊິລາຄາຕ່ຳເລີຍ. ເຮົາຈະເຫັນໄດ້ວ່າການພິມໂຕໜັງສືລົງໄປ ອັນນີ້ຄືລັກສະນະຂອງເທັກ ຄືຂໍ້ຄວາມ. ບາດນີ້ເຮົາຊິເອົາລັກສະນະຂອງຕົວເລກ, ຕົວເລກເຮົາກໍສາມາດພິມເລກ 1 ລົງໄປເລີຍ, ລຳດັບເຮົາກໍໃສ່ວ່າເລກ 1 ເລກ 2. ເຮົາຊິເຫັນລັກສະນະຂອງເລກ 1 ກັບເລກ 2 ຖ້າເປັນຕົວເລກແລ້ວ ຕົວໜັງສືຕົວເລກຂອງເຮົາຈະມາຢູ່ຂ້າງເບື້ອງຂວາມື, ແຕ່ຖ້າເປັນຕົວອັກສອນ ຕົວໜັງສືຂອງເຮົາຊິມາຢູ່ຂ້າງເບື້ອງຊ້າຍມື. ເຮົາສັງເກດເບິ່ງ ແລ້ວເຮົາພິມຕົວເລກລົງມານີ້ ເຮົາບໍ່ຈຳເປັນຕ້ອງວ່າພິມ 1 2 3 4 5 6 7 8 ລົງໄປເລີຍກໍໄດ້. ເຮົາສາມາດກົດ Ctrl ເອົາເມົາສ໌ Ctrl ມາໃສ່ໝ່ອງນີ້ ໝ່ອງມັນຈະຂຶ້ນເປັນເລກບວກຢູ່ນີ້ ເອົາເມົາສ໌ມາໃສ່ ແລ້ວກົດ Ctrl ແລ້ວກໍດຶງລົງມາ ມັນຊິນັບຕົວເລກໃຫ້ເຮົາອັດຕະໂນມັດເລີຍ ເປັນ 4 5 6 7 8 9 ເລີຍ. ອັນນີ້ຄືການເພີ່ມຕົວເລກ. ເຮົາລອງມາໃສ່ລະຫັດສິນຄ້າ, ໃສ່ລະຫັດສິນຄ້າວ່າ A001 02 ເຮົາກໍດຶງລົງໄປເລີຍ ມັນກໍຊິ copy ໃຫ້ເຮົາ. ອັນນີ້ຄືເຮົາ າບໍ່ໄດ້ເພີ່ມລົງມາອີກອັນໜຶ່ງ ຕ້ອງ A00 ແລ້ວກະ ຫຼືວ່າ 003 ໄປ 002 021 A001 ແລ້ວເຮົາກະດຶງລົງມາ ມັນຊິ A003 04 ໃຫ້ໄດ້ວ່າ ອັນນີ້ຄືບໍ່ໄດ້ເນາະ ກັອບປີ້ອັນເກົ່າຂຶ້ນມາ ກົດຄອນໂທນ ບໍ່ໄດ້ວ່າ ປົກກະຕິມັນຕ້ອງໄດ້ນະ ກົດຄອນໂທນ ບໍ່ໄດ້ ລະຫັດສິນຄ້າອາດຈະບໍ່ໄດ້ ຕ້ອງໃສ່ເອົາເອງ ເພາະວ່າລະຫັດສິນຄ້າບາງອັນບໍ່ຄືກັນ ສິນຄ້າບໍ່ຄືກັນເນາະ ເຮົາກໍຕ້ອງໃສ່ເອົາ. ອັນນີ້ຄືເປັນການເພີ່ມລະຫັດສິນຄ້າ ແລະ ຊື່ສິນຄ້າ ເຮົາກໍສາມາດເພີ່ມຂໍ້ຄວາມໄດ້ຕາມທຳມະດາເນາະ ກໍສາມາດເພີ່ມໄດ້ ມີສິນຄ້າຫຍັງເຮົາກໍເພີ່ມລົງໄປເລີຍ. ອັນນີ້ເປັນການເພີ່ມຂໍ້ມູນເປັນຕົວເລກກັບຂໍ້ມູນເທັກ ຂໍ້ຄວາມ ແລ້ວກະວັນທີ ຊິເພີ່ມວັນທີ ວັນທີເຮົາກໍສາມາດເພີ່ມໄດ້ໃນລັກສະນະວັນທີ 19 ເດືອນ 6 ເດືອນ 6 2015 ເຮົາຊິເຫັນວ່າມັນຊິເພີ່ມໃຫ້ເຮົາບໍ່? ມັນກໍຊິເພີ່ມໃຫ້ເຮົາອັດຕະໂນມັດເລີຍ 19. ປົກກະຕິເຮົາດຶງລົງມານະ ມັນຈະເພີ່ມໃຫ້ວັນທີ 18 19 20 ໄປເລີຍ. ບໍ່ຮູ້ວ່າໂປຣແກຣມມັນເອີເຣີຈັ່ງໃດ. ອັນນີ້ຄືການເພີ່ມວັນທີ ແລ້ວເຮົາກໍຊິມີປະມານນີ້ໃນການເພີ່ມຂໍ້ມູນໃສ່ລົງໃນຕາລາງໃນຊີດຂອງເຮົາ ກໍສາມາດເພີ່ມໄດ້. ລາຄາເຮົາກໍໃສ່ໄປໄດ້ ລາຄາທີ່ເຮົາມີ. ອັນນີ້ຄືເປັນການຂະຫຍາຍຂອງຕາລາງ ຂະຫຍາຍກໍຊິມີປະມານນີ້ໃນການເພີ່ມຂໍ້ມູນ ກໍບໍ່ມີຫຍັງຫຼາຍ ເຮົາກໍສາມາດເອົາໃສ່ເລີຍ ພິມລົງໄປ ສາມາດໃສ່ລູກສອນເລື່ອນຂຶ້ນເລື່ອນລົງ ຫຼືວ່າໃສ່ແທັບ ເພື່ອກົດໄປຂ້າງໜ້າເລີຍ. ແລ້ວກະຫຼັງຈາກເຮົາພິມແລ້ວ ເຮົາກໍກົດເອັນເຕີ ມັນກໍຊິເລື່ອນລົງມາທາງລຸ່ມ ມາທາງລຸ່ມໃຫ້ເຮົາ. ເຊັ່ນ ເຮົາພິມຄຳວ່າສິນຄ້າ ສິນຄ້ານິກວ່າ ປຶ້ມ ພິມພາສາລາວ ປຶ້ມ ເອັນເຕີປຶບ ມັນຊິລົງມາລຸ່ມ ປຶ້ມ ສ ແລ້ວກະໄມ້ບັນທັດ ແນວນີ້. ອັນນີ້ຄືກົດໆໆ ແລ້ວກະເອັນເຕີລົງໄປເລີຍ ໃນການເພີ່ມຂໍ້ມູນ ເຊັ່ນ ເປັນຂໍ້ມູນເປັນຕົວເລກ ເທັກ ວັນທີ ເຮົາກໍສາມາດເພີ່ມໄດ້.